ເອົາ ສະບາຍດີເດີພີ່ໆນ້ອງໆ ມື້ນີ້ເຮົາມາແຖວບ້ານນາຊອນ ຫົວຂົວພີ້ແຫຼະ ເມືອງນາຊາຍທອງເດີ ແຂວງກຳແພງ ນະຄອນວຽງຈັນ. ມື້ນີ້ເປັນຄລິບທີແລກແຫຼະ ເພາະວ່າເຮົາຊິໄດ້ມາຖ່າຍໃຫ້ພີ່ໆນ້ອງໆເຫັນວ່າ ຄົນລາວສັນຊາດອົດສະຕາລີ ໄປອາໄສຢູ່ປະເທດອົດສະຕາລີໄດ້ປະມານ 50 ປີເນາະ. ເພິ່ນຢູ່ບ້ານນາຊອນນີ້ ເພິ່ນກະໄປພຸ້ນລະ ດົນໆເພິ່ນກໍຈັ່ງມາເທື່ອໜຶ່ງ. ບັດນີ້ເພິ່ນມາຢູ່ເລີຍ ເພິ່ນວ່າປະມານ 7 ຫຼື 8 ປີນີ້ແຫຼະ ກໍບໍ່ແນ່ໃຈ. ບັດເຮົາຊິໄປສຳພາດເພິ່ນ ໃຫ້ເພິ່ນພາເລາະເບິ່ງຄັກໆ ວ່າເຮືອນຊານເພິ່ນຈັ່ງໃດ ມີຫຍັງແດ່. ເພິ່ນກໍມີຄອບຄົວ ມີລູກ ມີເມຍ ກໍຈັ່ງວ່າທາງນີ້ກໍຮູ້ສຶກວ່າສະດວກສະບາຍ ປູຊີມັງ ໃນບ້ານເພິ່ນເນາະ ເລາະລອບໆແມ່ນບ້ານເພິ່ນໝົດເດີ. ບ້ານເພິ່ນນີ້ລະຢູ່ຫຼັງວັດບ້ານນາຊອນເລີຍ. ເພິ່ນມາປູກໃໝ່ ແລ້ວກະທາງເສັ້ນນີ້ກໍອອກໄປທາງຄູຊົນລະປະທານ. ດຽວນີ້ແຖວຫົວຂົວນາຊອນນີ້ກໍພັດທະນາຫຼາຍ ກໍໄປທາງໃດກໍມີທາງຕັດລັດພຸ້ນລັດພີ້. ສ່ວນຫຼາຍກໍພາກັນປູຊີມັງ ສ່ວນຫຼາຍແມ່ນໄທບ້ານລະເຂົາເຈົ້າອອກເງິນກັນ ທັງປະສົມປະສານກັບວັດແດ່. ເອົາ ບັດເຮົາຊິຍ່າງໄປຫຼິ້ນນຳເພິ່ນ ແລ້ວເພິ່ນຊິຈັ່ງໃດເນາະ ຕິດຕາມເດີ. ທີ່ຜ່ານມາເຮົາມີແຕ່ວ່າເຮັດກ່ຽວກັບອັນນ່າ ລາວອາເມລິກັນ ບັດນີ້ຄົນອົດສະເຕຣເລຍເດີ. ອັນນີ້ແມ່ນບ້ານເພິ່ນ ແຕ່ວ່າເຮົາຊິໄປທັກເຂົ້າໄປໃນບ້ານເພິ່ນຊະກ່ອນ ແລ້ວຊິໃຫ້ເພິ່ນພາອອກມາເລາະເບິ່ງຮອບໆບ້ານເພິ່ນ ແລ້ວເຮົາຊິຖາມກ່ຽວກັບຊີວິດຂອງເພິ່ນແດ່. ໂອ້ ຕອນນີ້ເຮົາກໍລ່ວງເຂົ້າມາເຮືອນຄົວ ເປັນຈັ່ງໃດດີລຸງລ້ຽງ? ໂອ້ ພໍດີຢູ່ບ້ານຢູ່ຕົວະຊັ້ນນີ້. ຕົ້ມປາ ເຮັດຕົ້ມປາກິນອັນນີ້ນະ ຕົ້ມປາ ເຮັດປ່ນປາກິນ ຕົ້ມປາ ຂອງ ແນ່ໆໆ ເພິ່ນມາພໍດີ ເພິ່ນເຮັດຕົ້ມປາ ຕົ້ມປາ ຕົ້ມປາຫຍັງກິນໄດ້. ໂອ້ ຫອມປາແດກຄັກເນາະ ເຈົ້າເຮັດເນາະ ປາແດກ ອາຫານລາວເດ້ ແຕ່ວ່າອາຫານລາວນີ້ຂາດບໍ່ໄດ້ຕົວະ ຂາດບໍ່ໄດ້ເດ້ ອາຫານລາວເດ້. ອາຫານລາວ. ໂອ້ ຄັກໆຢູ່ຊີ້ເນາະ. ເບິ່ງດູເຮືອນຄົວເພິ່ນກໍສະຫວາດສະອາດອີກ ແລ້ວກໍມີຫ້ອງນ້ຳຢູ່ນີ້ ຫ້ອງລະບາຍນ້ຳເນາະ ລະບາຍນ້ຳອອກໄປນອກ. ມີທໍ່ຢູ່. ເອົາ ເມຍໄປໃສຊັ້ນນີ້? ເມຍໄປເອົາລູກມາແຕ່ໂຮງຮຽນ ຈັກໜ້ອຍມາ. ຈັກໜ້ອຍມາເນາະ. ຈັກໜ້ອຍມາ. ກໍຍັງ ເອົາລູກມາໂຮງຮຽນ. ມາຢູ່ນີ້ໄດ້ຈັກປີແລ້ວນີ້ລຸງ? 7 ປີແລ້ວ. 7 ປີແລ້ວ. ມາຢູ່ເມືອງລາວ 7 ປີແລ້ວ. ຫຼັງຈາກໄດ້ເບ້ຍບຳນານ ໄດ້ເພັນຊັນແລ້ວກໍມາ. ໄດ້ເງິນຜູ້ເຖົ້າແລ້ວກໍມາ. ກໍໝັ່ນໄປໝັ່ນມາຢູ່ແມ່ນບໍ່? ໄປ ປີກາຍນີ້ກໍໄປແລ້ວ ແຕ່ໄປໃນເມືອງລູກຄຸນກໍສີ່ຫ້າຄົນເດ້. ອັນນີ້ເປັນຄລິບທີແລກທີ່ຂ້ອຍເຮັດເລື່ອງອັນນ່າ ວິດີໂອຢູທູບນີ້ ຄົນມາແຕ່ອົດສະຕາລີເນາະ ອົດສະເຕຣເລຍ. ແມ່ນລະ. ກໍຂ້ອຍກໍຢາກອັນນ່າ ໄປເລາະໆເບິ່ງບ້ານເຈົ້າ ເຈົ້າບໍ່ເປັນຫຍັງຕິ? ແປວ່າ ບໍ່ເປັນຫຍັງ ບໍ່ເປັນຫຍັງ ສະບາຍ ແມ່ນວ່າ ໄປສະບາຍ ເລາະເບິ່ງວ່າ ມີບໍ່ ວ່າຢູ່ຈັ່ງໃດເນາະ. ອັນນີ້ແມ່ນລົດເຈົ້າຕົວະ ຄັນນີ້ກໍໄດ້ ລົດກໍແມ່ນ ຈຳນັ້ນກໍມາອີກ. ໂອ້ ລົດອັນອີຊູຊູ. ດີແມັກເຂົາເອີ້ນນະ. ອີຊູຊູນີ້ປີໃດນີ້? ປີ 2017. 2017 ຊື້ລາຄາເທົ່າໃດຕອນນັ້ນ? ຊື້ 40,000 ໂດລາອາເມລິກາ. ໂອ້ ເປັນເງິນໂດລາອາເມລິກາ. ແມ່ນລະ. ໂອ້ ພື້ນເຮືອນນີ້ກໍຄັກເນາະ ພື້ນເຮືອນເຈົ້ານີ້ເນາະ ເປັນ ແບບ ຖ່າຍໄດ້ລາວໂຕະອີກກໍມີ 15 ໜ່ວຍນີ້ ໄມ້ສັກທອງໝົດນີ້. ໂອ້ ເຫັນໝົດ. ໂຕະກໍຄັກອີກໂຕະນີ້ນະ. ໄວ້ລະໝູ່ຄູ່ ໂຕະນີ້ຊື້ໃຫ້ເຂົາເຮັດບໍ່ ຈ້າງເຂົາເຮັດໂຕະນີ້? ຈ້າງເຂົາ. ໂອ້ ເປັນເງິນກໍ 1,000 ໂດລານີ້ນະ. ນີ້ຂຶ້ນມາພີ້ບັດນີ້ ພີ້ບັດນີ້ ນີ້. ໂອ້ ອັນນີ້ເຮືອນ ຂຶ້ນມາເຮືອນ ນີ້ ເຮືອນນີ້ແມ່ນ ເປັນຮ້ານພະເດີນີ້ເດີ. ໂອ້ ຮ້ານ ໂຕນີ້ມັນຮ້ານພະໂຕນີ້. ຝາເຮືອນເຈົ້ານີ້ ຝາປະຕູນີ້ຈ້າງພິເສດ ເຈາະພິເສດບໍ່ ຫຼືວ່າອອກລາຍງາມເທົ່ານີ້ນະ? ເປັນຮູບ ລາຍແລ້ວ ດອກໄມ້ລາຍແລ້ວ ຮູບນົກ ໄມ້ກໍໄດ້ ນົກຍຸງເນາະ. ນົກຍຸງແລ້ວ ໂຕນີ້ກໍແມ່ນ. ໂອ້ ໄມ້ແທ້ບໍ່ແມ່ນນີ້? ໄມ້ແທ້ແລ້ວ ໄມ້ແນ່ນອນແທ້ໆນີ້. ຈ້າງຊ່າງເຈາະ ລວດ ຂຽດ ນີ້ ຂວດລຽງລາຍຢ່າງດີ ເລື່ອງໃດມີລວດລາຍແລ້ວ ຂວດຮຽບຮ້ອຍແລ້ວ. ມີຄົບໝົດລະ ໄມ້. ໂອ້ ອັນນັ້ນມັນຈະເຮືອນ ໃສ່ປ້າຍນັ້ນເຈົ້າຈ້າງເຮັດວ່າເຮືອນນີ້ດີ ຢູ່ແລ້ວລວຍວ່າຊັ້ນ. ອັນນີ້ກໍເວລຄັມ ນີ້ເວລຄັມ ເວລຄັມເນາະ. ອ້າວ ຄົນລາວ ອົດສະເຕຣລຽນນະ. ໂອ້ ມີສະປີກເກີ ຍາມອັນນ່າ ປາຕີ້ກັນຕົວນີ້ ເອົາຕຶມຕຳຕຶມຕຳ ກໍສະແດງວ່າເພິ່ນນີ້ມາ 7 ປີ ກໍຮູ້ວ່າເພິ່ນນັ້ນສ້າງສາໄດ້ຫຼາຍ. ມີບ່ອນນອນນີ້ນຳ ກໍບໍ່ປານໃດລະ ຈະບໍ່ໄດ້ພຽງມີບ່ອນນອນ. ອັນນີ້ແມ່ນ master bedroom ເຈົ້າບາດນີ້. ເອີ bedroom ນີ້ toilet ກໍຢູ່ນີ້. ໂອ້ ມີ toilet ນ້ອຍ ມີ toilet ໂອ້ ສ່ວນຕົວ private ແລ້ວກໍຢູ່ນີ້ຫ້ອງນອນນະ. ຫ້ອງນອນເຈົ້າເຮັດແບບມາດຕະຖານແບບ international ເນາະ. ແບບຢູ່ເມືອງນອກເລີຍ ໄດ້ລະດັບ. ອັນນີ້ຫ້ອງນອນ. ເອີ ຫ້ອງນອນ ພໍ່ແມ່ ຄັກ ໆ. ເອີ ນີ້ລະ ຫ້ອງພໍ່ແມ່ມີ ເອີ ຫ້ອງນອນ ແລ້ວກໍມາ ໂອ້ ມີຕູ້ເຊັບນີ້ ມີຄຳຈັກກິໂລຢູ່ໃນນີ້? ບໍ່ເຂົ້າກໍໄດ້. ຫຼາຍກິໂລ ມີຕູ້ເຊັບ ຄຳຢູ່ໃນ ອັນນີ້ຕູ້ເພັງຕູ້ຫຍັງມີເບິດຢູ່ນີ້. ໂອ້ ອັນນີ້ແມ່ນເຮືອນຂອງຫ້ອງນອນລູກສາວ. ເອີ ລູກສາວ. ເອີ ອັນນີ້ນອນລູກສາວ. ເອີ. ໂຕຫ້ອງຕໍ່ໄປແມ່ນຫ້ອງ sitting ນີ້. ມີລູກສາວຈັກຄົນແທ້ລະ? ລູກສາວສອງ. ສອງບໍ? ເອີ. ໂອ້. ລູກສາວບ່ອນຮຽນໜັງສື ລູກສາວ 11 ປີນີ້. ລູກສາວສອງຄົນ. ລູກສາວສອງ ຊາຍໜຶ່ງ. ລູກສາວສອງ ຊາຍໜຶ່ງ ໝາຍຄວາມວ່າສາມຄົນຕົວະຊັ້ນນະ. ສາມ ສາມ. ມີລູກແບບໃດ? ແບບວ່າລູກທັງເຈົ້າໝົດ? ລູກຕິດສອງຄົນ. ລູກຕິດມາກັບເມຍສອງຄົນ. ແມ່ນ. ແລ້ວລູກເຈົ້າກັບເມຍຜູ້ໜຶ່ງ. ແມ່ນລະ. ໂອ້ ອັນນີ້ລູກ ຫ້ອງລູກສາວ. ໂອ້ ຄັກເວີຍເນາະ. ອັນນີ້ແມ່ນຫ້ອງຫຍັງຊີ້ນີ້? ກໍເພື່ອໄດ້ຄືກັນນະ ເຮັດແບບດຽວກັນນີ້. ເອີ ໂອ້ຍ ມີຫ້ອງນ້ຳອີກ. ນີ້ ນີ້ toilet ມີ anything ພ້ອມກັນນະ ຢູ່ແຕ່ລະຫ້ອງ ແຕ່ລະຫ້ອງມີນ້ຳ ຫ້ອງ toilet ເດ້. ໂອ້ ແປວ່າ ມີຄອບໝົດເດ້ ເຮັດແບບຕ່າງປະເທດເລີຍນະ. ແບບຕ່າງປະເທດເລີຍແມ່ນບໍ່? ເອີ ແລ້ວຕໍ່ມາກໍແມ່ນຫ້ອງອັນນ່າ ຫ້ອງຫຍັງ? Visiting ບັດນີ້ນະ. ຫ້ອງ visiting ບັດນີ້. ເອີ visit ຜູ້ທີ່ມານອນມາຢາມມາຫຍັງລະຢູ່ໃນນີ້ແຫຼະ. ໂອ້. ລູກຊາຍລູກສາວ ຫຼືວ່າຜູ້ໃດຊິມານີ້. ໝູ່ຄູ່ເນາະ. ໝູ່ຄູ່ໃຜມາ ມີພັດລົມມີແອ ບໍ່ໄດ້ໃຜມີນອນລະ ມີໂຕນີ້. ເອີ ປົກກະຕິເຮືອນນີ້ມີຈັກຫ້ອງນອນແທ້? ສີ່. ສີ່ ນີ້. ໂອ້ ສີ່ຫ້ອງນອນ. ອັນນີ້ຫ້ອງນອນນີ້ແປວ່າບໍ່ມີໃຜມາຢູ່ແລ້ວນີ້. ເອີ ມັນຈະແບບວ່າ ເອີ ເບິ່ງດູ ກະເປົານີ້ ກະເປົາແບບມີຍີ່ຫໍ້ເດ້ນີ້ ຫ້ອຍຢູ່ນີ້ ບໍ່ແມ່ນທຳມະດາເດີ. ນີ້ລະ ຫ້ອງນອນພວກ visiting ລູກເຕົ້າມາ. ເປັນຄົນແບບງ່າຍໆ ລຸງ. ຕ້ອງເປັນງ່າຍໆ ປະໄວ້ພວກມາຢາມ. ເອີ ດີໆ. ລູກເຕົ້າມາເວລາມີຫຍັງນະ. ແລ້ວກໍຫ້ອງຊັກເຄື່ອງບັດນີ້ນະ ນີ້ ຊັກເຄື່ອງ. ຫ້ອງຊັກເຄື່ອງ ບ່ອນ shower ນີ້ ລ້າງມືອີກ. ມີນ້ຳນີ້ ອັນນີ້ເວລາຄົນມານອນແລ້ວກໍໄປຈະເປີດນ້ຳໃສ່ກໍໄດ້ນີ້ ນີ້. ໂອ້ ແບບເມືອງນອກເລີຍຕົວະ. ເອີ ແບບນອກເລີຍ. ໄດ້ລະບົບເມືອງນອກ ໄດ້ລະໝົດນີ້. ແລ້ວກໍມັນເປັນ washing machine ແລ້ວກໍມີ toilet ພ້ອມ. ໂອ້ ນີ້ washing machine. ນີ້ washing machine ຈັກນີ້. ໂອ້ ຂະໜາດບ່ອນຊັກເຄື່ອງ ເຂົາຈະໃສ່ຫ້ອງບ່ອນສ້ວມຖ່າຍຢູ່ນີ້ອີກ. ເອົາໃສ່ໝົດ ໂອ້ washing machine ມີຄົບໝົດເດ້. ໂອ້ ແບບຕ່າງປະເທດນະ. ຕາມປົກກະຕິແລ້ວເຈົ້າຊິໄປ ເຈົ້າມາຊັກເຄື່ອງຢູ່ໃນຫ້ອງນ້ຳຢູ່ໃກ້ໆກໍມີ ຍັງມາເຮັດຢູ່ນີ້ອີກ. ເຮັດນີ້ໝົດເດ້. ໂອ້ ມີໝົດຄົບ. ນີ້ແບບເຮັດໝົດ. ເອົາແບບສະບາຍເລີຍບໍ່? ເອີ ສະບາຍ. ເອີ ແບບນັ້ນລົງທາງລຸ່ມນີ້. ໄປລົງທາງລຸ່ມບໍ່ບັດນີ້? ເອີ ເລາະທາງລຸ່ມ ແລ້ວລະມີຫຍັງ ທາງລຸ່ມນີ້. ໄປ ເສັ້ນນະ ຂໍຊິວ່າລະເຮົາອອກໄປ ເຈົ້າໄປກ່ອນ ເພາະວ່າເຈົ້າເປັນເຈົ້າຂອງບ້ານດູ ພາເລາະເບິ່ງດູ. ໂອເຄ ໂອເຄ. ສົນໃຈ ເພາະວ່າແປກໆວ່າຄົນມາແຕ່ອົດສະຕາລີເນາະ ຄັ້ງແລກເຂົາເຮັດວິດີໂອນີ້ ຄືທີ່ເວົ້າມານັ້ນລະ ມີແຕ່ເຮັດວ່າລາວອາເມລິກັນ ລາວອາເມລິກັນ ບັດນີ້ ອົດສະຕາລີ ລາວອົດສະຕຣາລຽນ ບັດນີ້. ໂອ້ ສ້າງສານີ້ຂະໜາດເຮັດປູ ຕາກະໂຫຼມໝົດຕົວະຂ້າງບ້ານນີ້. ກະໂຫຼມໝົດລະ ຖອກໝົດ ຊິຖອກໝົດເລີຍນະ ເຈົ້ານ້ອຍນີ້ ເຮັດໝົດ. ໂອ້ ເຮັດອ້ອມເຮືອນນີ້ໝົດ ອ້ອມພຸ້ນນີ້ໝົດ ນີ້ກໍຊິຖອກໝົດນີ້. ເອີ ອັນນີ້ມັນຫ້ອງຫຍັງ? ອັນນີ້ຫ້ອງຫຍັງນີ້? ອັນນີ້ຫ້ອງໄວ້ເຄື່ອງ ອັນນ່າ working shop ບໍ່ມີຫຍັງຫັ້ນນະ ເປັນກະແຈເປັນຫຍັງເດີ ຄ້າຍໆ storage ຫວາ? ແລ້ວໂຕນີ້ແມ່ນລາຍ ເປັນເຂົ້າ ເຂົ້າ ເປັນເປົາ. ເອີ ເປີດດູ ເປັນເຂົ້າ ເຂົ້າ ເຂົ້າສານນີ້ນະ ເຂົ້າສານນີ້ ເຂົ້າສານຫວາ? ສີມາແລ້ວຫວາ? ເປັນເປົານີ້ ນີ້ ເຂົ້າສານ ຫຼື ເຂົ້າເປືອກ? ເຂົ້າເປືອກ ເຂົ້າເປືອກນີ້ ເຂົ້າເປືອກ ເຂົ້າເປືອກ ຕ້ອງໄດ້ໄປສີອີກ. ໂອ້ ເຂົ້າເປືອກມັນມາເຂົ້າໄປຫຼາຍ ແຕ່ກີ້ກໍເຕັມພຸ້ນນະ ເຂົາເຈົ້າຢືມໄປ ເຂົາເຈົ້າມາໃຊ້ຄືນ. ເຈົ້າເຮັດນານຳຫວາ? ເຮັດນານຳ. ແນ່ ເຮັດນານຳ ມີໝົດ. ອັນນີ້ມັນມີລົດ ມີລົດໄຖ ເຄື່ອງມີຫຍັງຊັ້ນນະ? ເຄື່ອງລົດໄຖ ມີລົດໄຖອີກ ແຕ່ວ່າເຄື່ອງລົດໄຖພຸ້ນ. ອັນນີ້ເປັນລົດຮອນໄດນ້ອຍ ສຳລັບໄວ້ເຮັດຫຍັງ? ແກ່ນັ້ນແກ່ນີ້ຫວາ? ອັນນີ້ແກ່ໄປຫັ້ນໄປນີ້ ແປວ່າເຈົ້າ ໂອ້ ຂີ່ອ້ອມໆແອ້ມໄປ. ອັນນີ້ໄປສວນ ລົດໄປສວນນີ້ ຄັນໃຫຍ່ນີ້ເດ້. ເອີ ລົດໄປສວນ ໄປແກ່ຢາງພາລາ. ໂອ້ ມີສວນ ມີສວນອີກເນາະ. ມີສວນອີກໄດ໋. ໂອ້ ຢາງພາລາ ແກ່ຢາງ ແກ່ຢາງພາລາໄປ ເຂົາໄປຂາຍ. ເອີ ໂອ້ ນີ້ກໍທາງນີ້ກໍອອກໄປ ທາງນີ້ອອກໄປໄດ້ສອງທາງ ໄປເບື້ອງນີ້ແລ່ນໄປເບື້ອງໄດ້. ປູເບຕົງອີກ ເອີ ເບຕົງໝົດນີ້ ອ້ອມມານີ້ ແລ້ວກໍອອກໄປອີກ ປູຊີມັງ. ເອີ ເບຕົງອ້ອມ ແລ້ວເຮືອນຫຼັງນີ້ກໍແມ່ນ. ແລ້ວບາດນີ້ສຳລັບແຕ່ກີ້ປຸກກ້ອນຫຼັງໃຫຍ່ນີ້ແລ້ວມັນ ພ້ອມກັນ ພ້ອມກັນ ສຳລັບໃຫ້ພວກແຂກພວກຫຍັງມາຢາມ. ເອີ ມາຢາມ. ໂອ້ ພວກຄົນມາຢາມ. ເອີ ຄົນມາຢາມ ມາຢາມນີ້ເລີຍວ່າ ຖ້າຫາກບໍ່ພໍຫຼັງນີ້ເນາະ ສ່ວນຫຼາຍມັນໃຫ້ໃຊ້ເປັນແບບສຳລັບແຂກເນາະ. ເອີ ຮັບແຂກ ໝູ່ຄູ່ມາ ເຮົາກໍກິນເຂົ້າກິນນ້ຳ ແລ້ວມາຢູ່ນີ້ກໍໄດ້. ຄົນມາຊ່ອຍວຽກຊ່ອຍງານຢູ່ບໍ່ລະ? ເອີ ມາ ກໍມີ. ໂອ້ ຈັ່ງໃດເຂົາມາ 4 ໂມງ. ອັນນີ້ມັນ ອັນນີ້ເປັນສວນຄົວ ເຂົາເອີ້ນ ເອີ ເຈົ້າ ອັນນີ້ຕາໂລ ພາສາອັງກິດເຂົາເອີ້ນຕາໂລ ອັນນັ້ນເຜືອກ. ໂອ້ ເຜືອກ ໂອ້ ພາສາເຜືອກ ເຜືອກເນາະ. ເອີ ຕາໂລແຫຼະ. ເອີ ເຈົ້າມັກປູກ ປູກມັນ ແລ້ວກໍມີບັກເຜັດ hot chili ນີ້ເຂົາເອີ້ນ. ອໍ ແລ້ວກໍມີອັນນ່າ ບັກເຂືອ. ແລ້ວກໍມີບັກຖົ່ວ. ອັນນີ້ແມ່ນບັກເຜັດເນາະ ເພິ່ນກໍ ບັກເຜັດ ບັກເຜັດເຮົາກໍບໍ່ໄດ້ຊື້ຕົວະ ບໍ່ແລ້ວ ບໍ່ໄດ້ຊື້ຫຼາຍ ເພາະມັນເປັນພຸ້ນຫຼາຍ. ອັນນີ້ແມ່ນເຜືອກທາໂຣເນາະ ແບບວ່າ ທາໂຣ ທາໂຣ. ກິນໃບມັນກໍໄດ້ຕົວະ ເຜືອກ ໄດ້ໝົດ ກິນໃບໄປ ໄດ້ໝົດ. ແລ້ວກໍມີ ບັກຖົ່ວ ບັກຖົ່ວກໍປູກຂຶ້ນ ບັກຖົ່ວ ເຮືອນຫຼັງທີສອງເພິ່ນ ກ່ຽວອ້ອມຢູ່ພຸ້ນ. ບໍ່ເຫັນບັກຖົ່ວ ໂອ້ ບໍ່ເຫັນ ເຈົ້າໄດ້ໄປຕຳ ອັນນັ້ນໝູນເລື່ອງໆ ໃຫ້ມັນທໍ່ ອັນນີ້ມັນໃສ່ອາກາດ ແບບວ່າໝູນອາກາດ ບໍ່ໃຫ້ມັນແບບວ່າມັນມີ ບໍ່ໃຫ້ມັນ ໃຫ້ມັນດູດຂຶ້ນເທິງ ດູດຄວັນດູດກິ່ນ ດູດກິ່ນອອກຂຶ້ນໝົດ ປິ່ນຢູ່ຕະຫຼອດ 24 ຊົ່ວໂມງ. ຖົ່ວນີ້ບໍ່ທັນເປັນຕົວະ ບັກຖົ່ວນີ້ ບໍ່ເປັນ ຫາກເປັນດອກນີ້ ບໍ່ເປັນດອກ ຈັກໜ້ອຍກິນບໍ່ໄຫວ ເດ້ ບໍ່ໃຫ້ມັນເປັນຮວດຢູ່ນະ. ເຈົ້ານີ້ກໍມັກປູກມັກຝັງເອົາເວີຍເນາະ. ໂອ້ຍ ບໍ່ເວົ້າເລີຍ ພຸ້ນນະ ເຄືອມັນນະ. ໂອ້ ອັນນີ້ເຂົາເອີ້ນໝາກໂກໂກໂດ ໂຕນີ້ນະ ນີ້. ໂອ້ ໝາກອາໂວກາໂດນະ. ອາໂວກາໂດແຫຼະນີ້ ນີ້. ໂອ້ ປີນີ້ປີແລກ ບໍ່ທັນເປັນ ເຮົາກໍປູກໄດ້ປີປາຍນີ້ ອີກ 2 ປີພຸ້ນລະ. 2 ປີເປັນແນ່ນອນເນາະ. ບັກກ້ວຍນີ້ ບັກມ່ວງນີ້ເປັນ ຊື້ມາແລ້ວປູກເປັນແລ້ວນີ້. ບັກມ່ວງຫຍັງລະຊະນິດໃດນີ້? ບັກມ່ວງ ອັນນີ້ເຂົາບັກມ່ວງ ອັນເຂົາເອີ້ນມັນຂຽວສະເຫວີຍນະ. ໂອ້ ຂຽວສະເຫວີຍຫວານ ນີ້ນະ ນີ້ໜ່ວຍ ຫວານ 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 ອັນນັ້ນແບບນີ້ ແຕ່ເຮົາຕົ້ນນ້ອຍໆ ນີ້ ຫວານ. ແລ້ວກໍມີບັກໝີ່ ອັນນີ້ ນີ້ ບັກໝີ່ປູກປີກາຍນີ້ ນີ້. ໂອ້ ຄືມາເປັນຫຼາຍແທ້ນີ້ນະ. ບໍ່ເປັນໃດ ບັກໝີ່ ປີກາຍເອົາມາຕົ້ນໃຫຍ່ເຕີບ ວ່າຈະເປັນ ນ້ອຍໆ ຕົ້ນນ້ອຍໆ ປີກາຍນີ້ປູກ ຝຸ່ນດີເດ້ ມັນຢູ່ທົ່ງນາເດ້. ໂອ້ ອັນນີ້ບັກໝີ່ ອ້ອມທີບເນາະ ບັກຫຸ່ງກໍມີຢູ່ ມີໝົດ ພຸ້ນຈັກໜ້ອຍ ອັນນີ້ກໍບັກໝີ່ນີ້ນະ. ນີ້ຕົ້ນນີ້ ມີປະທາຍ ຕົ້ນນີ້ແຮງງາມນີ້ ບັກໝີ່ນີ້ ໜ່ວຍນີ້. ເປັນອີກວະນະ. ອ້າວ ບັກໝີ່ນີ້ ມາຈົນຊິຫັກ ມີໜັງ ບໍ່? ມີໜັງ ມີໜັງ ມີໜັງໝົດ. ໂອ້ ມີບັກເຜັດນີ້ ມີໝົດນີ້ ບັກເຜັດ ບັກເຜັດ ໂອ້ ຢູ່ເບື້ອງອີກ ບັກເຜັດ. ໂອ້ ແລ້ວກໍທາງປະຕູຢູ່ນີ້ ໜ້າບ້ານເຮັດໄດ້ນີ້ ສອງທາງນີ້. ອັນນີ້ແມ່ນຕົ້ນພ້າວ ຕົ້ນພ້າວບໍ່ ຫຼືຕົ້ນຫຍັງນີ້ນະ? ເຂົາຊິເວົ້າຕົ້ນແບບໃຫ້ມັນງາມ ເຂົາເອີ້ນຕົ້ນຫຍັງ ເຂົ້າໃຈຕົ້ນແບບຄືຕົ້ນພ້າວ ແຕ່ວ່າມີຫຍັງບໍ່ ເປັນດອກໄມ້ນະ. ນີ້ກໍດອກໄມ້ນີ້ ເຂົາເອີ້ນດອກໄມ້ຫຍັງບຸນີ້ ອັນນີ້ດອກເສດຖີ. ຢູ່ອົດສະຕາລີກໍປູກຫຼາຍ. ໂອ້ຍ ບໍ່ໄດ້ປູກກໍເປັນເສດຖີແລ້ວເຈົ້ານີ້. ບໍ່ ບໍ່ ປູກໃຫ້ເປັນເສດຖີ ອັນນີ້ປູກ ອັນນີ້ແມ່ນດອກຄູນເດີ ເວລາມັນໃຫຍ່ມານີ້ດອກຮຸ່ງໝົດນີ້. ເປັນສີເຫຼືອງໆ ຫັ້ນໃດ. ງາມ ເອີ້ນດອກຄູນ ງາມ ນີ້ຊິປູກຫຼາຍງາມ ຢູ່ອົດສະຕາລີກໍປູກ ດອກຄູນນີ້ຄັກກວ່າດອກອັນຊາກຸຣະ. ໂອ້ຍ ບໍ່ເວົ້າ ນີ້ ຢູ່ອົດສະຕາລີກໍປູກຫຼາຍທີ່ສຸດນີ້ ແມ່ນດອກເສດຖີ. ໂອ້ ນີ້ຫຼາຍງາມຂະໜາດແຫຼະ ເຕັມໝົດແລ້ວນີ້. ກໍຈັ່ງວ່າຜູ້ໃດປູກດອກນີ້ເປັນເສດຖີ. ເປັນເສດຖີ ມັນຢູ່ຕະຫຼອດເລີຍນີ້. ໂອ້ ຢູ່ອົດສະຕາລີນີ້ເຕັມໝົດບ້ານຫັ້ນ. ບໍ່ໄດ້ປູກກໍເປັນເສດຖີແລ້ວ ປູກທີ່ຊ່ຳໃດ ພີ່ນ້ອງເບິ່ງດູ. ອ້າວ ບັກງາມໆ ແທ້ ອັນນີ້ໄມ້ ໄມ້ກໍງາມເດ້ ຕໍໄມ້ເອົາມາໄວ້ຫຍັງນີ້? ຕໍໄມ້ໃຫ້ມັນງາມ ແບບທຳມະຊາດ. ໂອ້ ເຮົາ ໄມ້ດູ່ເດ້ ແປວ່າຕົບແຕ່ງຊື່ໆ. ຕົກແຕ່ງໄວ້ໃຫ້ມັນແບບທຳມະຊາດເທົ່ານັ້ນແຫຼະ. ໂອ້ ດອກອັນນ່າ ເສດຖີນີ້ ເສດຖີຫຼາຍ ງາມ ຫຼາຍຂະໜາດ. ແລ້ວອັນນີ້ເຂົາເອີ້ນຫຍັງ ເຂົາກໍດອກສີ ນີ້ເຂົາເອີ້ນຫຍັງດອກ ຈັກດອກໄມ້ຫຍັງ ດອກນີ້ເຂົາສີເຫຼືອງນີ້. ນີ້ບັກມ່ວງ ແລ້ວກໍມີເຜືອກນີ້ ແລ້ວກໍມີ ຈຸກແຈເນາະ ສີດາ ບັກເຂືອ ແລ້ວກໍບັກເຜັດນີ້ ພຸ້ນເປັນຮວດເປັນຮວດຢູ່ນີ້. ບັກເຜັດແນວຫຼາຍແນວເດ້ ນີ້ແນວນ້ອຍແນວໃຫຍ່ເດ້. ໂອ້ ແນວນ້ອຍແນວໃຫຍ່. ແນວໃຫຍ່ ອັນນີ້ ດອກໄມ້ ອັນນີ້ລ້ວນແລ້ວແຕ່ເຜືອກຫວາ? ເຜືອກໝົດ. ສະແດງວ່າເຈົ້ານີ້ມັກກິນເຜືອກ. ໂອ້ຍ ບໍ່ມັກໃດ ມັກແທ້ແມ່ນບໍ່? ຢູ່ພຸ້ນ ຢູ່ພຸ້ນປະມານ 10 ໂດລາເດ້ ຢູ່ອົດສະຕາລີເດ້. ໂອ້ ປູກຫຼາຍ. ເວົ້າເລື່ອງອັນເຜືອກນີ້ໃດ. ແພງ. ນີ້ບັກຫຸ່ງນີ້ກໍມີໝາກດຽວ ບໍ່ ນີ້ຄວາມເປັນ ຄວາມເປັນ ເລີ່ມເປັນນີ້. ກຳລັງຊິເລີ່ມເປັນ. ເລີ່ມເປັນ. ອັນນີ້ຕົ້ນຫຍັງຊີ້ນະ ລິນຈີບໍ່ ຫຼືວ່າ ລິນຈີ ລິນຈີ ຕົ້ນລິນຈີ. ເຜືອກ. ໂອ້ ອັນນີ້ປະເພດບັກມ່ວງ ຫົວສີໄຄ ດອກ ຫົວສີໄຄ. ບໍ່ ອັນນີ້ເຂົາເອີ້ນອັນນ່າ ຜັກສະເວັກ ເອົາໄວ້ ນີ້ກໍ ຜັກກະຖິນ. ຜັກກະຖິນ ຜັກກະຖິນ ມີຄົບເບິດ. ຢາກກິນຕຳຫຸ່ງມາ. ອ້າວ ເອົາແດດໂລດແລ້ວ ມື້ອື່ນພຸ້ນຕ້ອງມີບັກຫຼາຍ. ຜັກກະຖິນ ແລ້ວກໍມີ ໂອ້ ນອກ ອັນນ່າ ຫົວສີໄຄ. ບໍ່ໃຫ້ວາງເຜືອກໃສ່ທຸກໝ່ອງນະເຈົ້າເນາະ. ໂອ້ຍ ບໍ່ ເຜືອກມີອັນນີ້ແວ່ນ. ໂອ້ ເຜືອກຍາມໜາວ. ນີ້ບັກເຜັດນີ້. ອັນນີ້ຖ່າຍບັກມ່ວງນີ້ເຂົາຊິເຫັນງາມ. ໂອ້ ອັນນີ້ບັກມ່ວງ ບັກມ່ວງອົກລ່ອງເດ້. ອົກລ່ອງ. ອົກລ່ອງແຫຼະ. ຫວານບໍ່ບັກມ່ວງ? ບັກມ່ວງນີ້ຄືເຂົາວ່າຂຽວສະເຫວີຍນະ. ຂຽວສະເຫວີຍ. ອົກລ່ອງອັນດຽວກັນຫວາ? ບໍ່ ຂຽວສະເຫວີຍນີ້. ໂຕນີ້ບໍ່ຮູ້ຈັກວ່າເດ້. ເຂົາຮ້ອງຂຽວສະເຫວີຍ. ອົກລ່ອງໂຕນີ້ນີ້. ຕົ້ນໄມ້ດອກໄມ້ນີ້ງາມ. ອັນນີ້ ອັນນ່າ ອ້ອຍໂຕນີ້ ອ້ອຍນີ້ ອ້ອຍ ອ້ອຍ ອ້ອຍມັນຄືບໍ່ດຳ ມັນແບບ ບໍ່ ມັນແນວ ອັນນີ້ແມ່ນອັນນ່າ ເຂົາເອີ້ນມະກອກເດີ ຕັດແລ້ວມັນແຕກ ມະກອກ. ເຈົ້າມາສັກໃສ່ຫວາ? ມາປູກ ບໍ່ແລ້ວ ຕົ້ນມັນແລ້ວຕັດອອກ ມັນສູງ ມັນແຕກ. ເອົາອ້ອຍໄປ ອ້ອຍມັນຄືໄປຫຍຸ້ມກິນ. ບໍ່ຍາກ ເຂົາເຈົ້າເອົາອອກ ບໍ່ຍາກຈັກໜ້ອຍ. ຫວາ? ໂອ້ ມັນອ້ອຍນີ້ລຳ ອ້ອຍກໍງາມເດ້ລຳມັນນະ. ທັງເປັນແນວມັນອ່ອນນະ. ອັນນີ້ກໍມີບັກມ່ວງ ມີທຸກແຈໂຕນີ້ນະ. ໂອ້ຍ ມີໝົດທຸກແຈ ແລ້ວກໍອັນນີ້ແມ່ນອັນນ່າ ອັນນີ້ເຂົາເອີ້ນອັນນ່າ ອີ່ຫຍັງລະ? ຂີ້ໝິ້ນ ໂຕນີ້ຂີ້ໝິ້ນ. ຂີ້ໝິ້ນບໍ່? ຂີ້ໝິ້ນຫຼາຍທີ່ສຸດຢູ່ນີ້. ໂອ້ ແລ້ວກໍມີອັນນ່າ ບັກເຂືອ ເຂືອ ແລ້ວກໍບັກຫຸ່ງ ບັກຫຸ່ງ. ອັນນີ້ຜົມກະເດົາເດີ. ແໜ ເປັນຕາຊິໄດ້ກິນເລີຍເດ້ ຜົມກະເດົານີ້ນະ. ທຳມະຊາດຜົມກະເດົາເດ້. ເປັນຕາຊິໄດ້ກິນເລີຍເດ້ນີ້ ຜົມກະເດົານີ້. ຜົມກະເດົາມາແລ້ວກໍ ມີບັກນ້ອຍບໍ່ນີ້? ບັກນ້ອຍ ບໍ່ ນີ້ບັກບວບ ບັກບວບເນາະ. ອັນນີ້ໜໍ່ຂ່າ ໜໍ່ຂ່າພື້ນເມືອງມີ ໂອ້ 20 ສົມເລີຍໜໍ່ຂ່ານີ້. ອອກມາຂະໜາດເນາະ. ອັນນັ້ນ ຫົວໃຫຍ່ ຫົວໃຫຍ່ເຕີບບໍ່? ໂອ້ ເອົາພໍດີງາມ ເອົາໄປໃສ່ເອາະໃສ່ ບໍ່ໄດ້ ເຮົາມາປາດເອົານີ້ມາໜຶ້ງກິນ ເຮົາປາດຂອງມັກເດ້. ໂອ້ ອັນນີ້ແມ່ນດອກແຄຂາວ. ໃສ່ຕົ້ນບັກແຄຂາວ. ນີ້ ໂອ້ ດອກແຄຂາວ. ດອກແຄຂາວບ້ານເຮົາແຫຼະ. ອັນນີ້ກໍກົກມ່ວງນີ້ນະ. ແລ້ວກໍດອກໄມ້ບູຊາ ເຮົາໄປວັດໄປວາຕ້ອງມີດອກໄມ້. ຄົບວົງຈອນຕົວະ ຊິນີ້ບໍ່ຕ້ອງໄດ້ໃຊ້ເງິນອີກຕົວະນີ້ນະ. ບໍ່ ບໍ່ ແລ້ວກໍດອກໄມ້ ແລ້ວບັກສີດາ ໄປວັດໄປວາ ອັນນີ້ແມ່ນ ອັນນະ ດອກໄມ້ຢູ່ນີ້ໂລດ. ນີ້ຕົ້ນມະກອກບໍ່ແມ່ນນີ້? ຢາກວ່າມັນຄືຕົ້ນມະກອກບໍ່ເລີຍ. ມະກອກຢູ່ພີ້ ມະກອກເພິ່ນນີ້ ມະກອກນີ້ ນີ້ ຕົ້ນມະກອກ. ໂອ້ ນັ້ນມະກອກ. ມະກອກຫຼາຍຕົ້ນ ມີ ເອົາ ອັນນີ້ແມ່ນສົ້ມປ້ອຍນີ້. ໂອ້ ສົ້ມປ້ອຍບໍ່? ສົ້ມປ້ອຍ. ສົ້ມປ້ອຍນີ້ສຳລັບແກງໃສ່ປາເດ້. ແກງໃສ່ປາໃສ່ໄກ່. ນີ້ເມຍກໍມາລະ. ເມຍກໍມາລະ ຂີ່ລົດມາ. ນີ້ກໍນີ້ ຖາມສຳພາດເມຍເພິ່ນ. ຄ່ະ. ໂອ້ ຂ່າເນາະ. ຂ່າ. ໂອ້ ແລ້ວກໍມີທາງຫຼັງມີຫຍັງອີກເດ້? ທາງຫຼັງກໍຜັກອີເລີດແຫຼະ. ອີເລີດຫຼາຍ ຫຼາຍ ຜັກອີເລີດບໍ່ເວົ້າລະ. ໂອ້ ຫຼາຍໂພດຜັກອີເລີດນີ້ນະ. ຜັກອີເລີດແຫຼະ ນີ້ ຜັກອີເລີດຫຼາຍ. ເປີດ ນີ້ ນີ້ ຫ້ອງນ້ຳອັນເນີ້ຍ. ຫ້ອງນ້ຳສຳລັບຄົນມາ ຄົນມາຢ້ຽມຢາມ ມາຢ້ຽມຢາມ. ທາງນອກກໍມີຫ້ອງນ້ຳຕົວນີ້. ມີໝົດ ສອງຫ້ອງນ້ຳ ຕອນນັ້ນກໍມີຫ້ອງນ້ຳ. ສອງຫ້ອງນ້ຳຄືກັນ. ໂອ້ ໃຊ້ລະບົບແບບເມືອງນອກເລີຍ. ແບບເມືອງນອກນີ້. ໂອ້ ແລ້ວກໍມີບັກກ້ວຍ ນີ້ຕົ້ນກ້ວຍກໍປູກ ອັນນີ້ມີຜັກຂະ ມີຫົວຊິງໄຄ. ໂອ້ຍ ນີ້ກໍບໍ່ໄດ້ຫົວຂານີ້ ສະອອນແຕ່ຕົ້ນຜັກອີເລີດເຈົ້າເນາະ. ຜັກຂະ. ອັນນີ້ຜັກຂະນີ້ຄືກັບຜັກສົ້ມ ໃສ່ແກງໜໍ່ໄມ້ແລ້ວຜັກຂະນີ້ ຄືສົ້ມປ້ອຍເນາະ. ອັນນີ້ນະ ໝາກນາວ ມີຕົ້ນປູກນີ້ ໝາກນາວ. ອັນນີ້ບັກກ້ວຍນີ້ ອັນນີ້ກໍໂກໂກໂດ ໂກເດືອຫວາ? ໂອ້ ອາໂວກາໂດ ໂກໂກໂດມັນນະ. ໂກໂກໂດເນາະ. ນີ້ບັກກ້ວຍນີ້ ອັນນັ້ນໜໍ່ໄມ້. ໂອ້ ອັນນີ້ຜັກອີເລີດມັນໄປເອງຫວາ ຫຼືຈັ່ງໃດ? ເອົາໄປເອງເດ້ ປູກໜ້ອຍດຽວ ປູກໜ້ອຍມັນລາມໄປເອງຫວາ? ນີ້ ກົກກອກນີ້ສາມສີ່ຕົ້ນ ຫ້າຕົ້ນແລ້ວນີ້ ນີ້ກໍມີ ຢູ່ພຸ້ນກໍມີຫັ້ນ ນີ້ກົກກອກນີ້. ມັນຊິບໍ່ໃຫຍ່ໂພດຫວາ? ເອົາ ກໍດຶງຖິ້ມ ມັນຫຼາຍໂພດເດ້ ເຮົາກໍປູກມັນບໍ່ຫຍັງເດ້ ດຶງຖິ້ມ ບໍ່ໄດ້ຍາກນີ້. ໂອ້ ແລ້ວກໍມີເຕີຍ. ເຕີຍກໍມີ ແລ້ວກໍອີຫຍັງ ເຂົາເອີ້ນຫຍັງ ຄົນທີ່ໃສ່ແກງ ຜັກຫຍັງ? ຜັກສົ້ມພໍດີ. ສົ້ມພໍດີນີ້ ເຫັນບໍ່? ອ້າວ ໝາກມ່ວງນີ້ມັນຄືກົງ. ອ້າວ ມັນກົງ ມັນຕ້ອງມາກັບຂອງໃສ່ເດ້ ເຕ້ຍບໍ່ເຕ້ຍ? ໂອ້ ສົ້ມພໍດີນີ້ແປວ່າ ແກງເຈົ້າເຮັດເຄັມເຮັດ. ອໍ ຄັກລະ ອັນນີ້ມັນໃບຂີ້ຫູດເນຍ. ອັນນີ້ກົງຫຍັງ ເຂົາມາໃສ່ສົ້ມເຮີ ຫຍັງເກາະ? ບັກຍົມ. ບັກຍົມນະ ມີມາໃສ່ ບັກຍົມນີ້ໄວ້ກິນ. ເຮັດບັກຍົມໃສ່ສົ້ມໝູເລີຍ. ສົ້ມໝູ ສົດເທົ່ານັ້ນແຫຼະ. ມີໝົດນີ້. ເອົາ ບັດນີ້ ເຜືອກ. ເມຍເພິ່ນມາ. ນີ້ເມຍ ຜູ້ນີ້ລູກສາວ. ບໍ່ ບໍ່ ມັນຫຼານ ຫຼານ ລູກສາວພີ່. ລົດຫຍັງກໍປຣາໂດບໍ່ນະ? ປຣາໂດ ປຣາໂດ. ປຣາໂດນີ້ມັນອັນດຽວກັບແລນຄຣູເຊີຫວາ? ບໍ່ ແລນຄຣູເຊີແລ້ວກໍຈອດປຣາໂດ. ຄືຂຽນໃສ່ແລນຄຣູເຊີຊັ້ນມັນ. ເອົາ ມັນກໍເຊັ່ນກັນ ແຕ່ວ່າບໍລິສັດມັນແບບວ່າແລນຄຣູເຊີເປັນລຸ້ນທັອບ ແລ້ວຕໍ່ມາເປັນເຊັກເກິນຂອງມັນ. ແມ່ນຫວາ? ໂອ້ ແພງກວ່ານະ ລາຄາແພງກວ່ານະ ຕອນນັ້ນ 200,000 ຕົວນີ້ຕ້ອງ 150,000. ໂອ້ ຕອນນັ້ນແພງກວ່າຕົວນີ້ 150,000. ໂອ້ ແພງໃດ໋. ລາຄາເຈົ້າຊື້ເທົ່າໃດລົດຄັນນີ້? ຊື້ຄັນນີ້ 2 ລ້ານບາດ ກໍປະມານ 70,000 ໂດລາອາເມລິກາເນຍ ເປັນມືສອງນະ ເຊັກເກິນນະ. ຊື້ມືສອງ 70,000 ໂດລານະ. ໂອ້ ຄັນລະ 40,000 ໂດລາເນຍ ມານີ້ ມາພີ້ນີ້ ນີ້ລູກ. ເອົາ ວັນນີ້ສຳພາດເມຍເພິ່ນວ່າເພິ່ນຫາກໍໄປໃສເມື່ອກີ້ນີ້ ຂີ່ລົດມາ. ໄປເອົາລູກສາວມາ. ເອົາລູກສາວຄົນນີ້ຫວາ? ຄົນນີ້ລູກອັນນ່າ ຕູ້ລ້ຽງໂຕ. ລູກລ້ຽງ ແມ່ນລະ. ໂອ້ ຄືກັນເດ້ເນາະ. ຕອນລູກສາວມາເນາະ ລູກ. ອັນນີ້ລູກເຈົ້າ ໝາຍຄວາມວ່າມີລູກສາມຄົນ. ສາມຄົນ. ຜູ້ຊາຍຜູ້ໜຶ່ງ ຊາຍຄົນໜຶ່ງ ຍິງສອງ ແລະຍິງສອງ ຕິດເມຍສອງ. ອັນນີ້ລູກກັບເຈົ້າ. ໂອ້ຍ ລົດເຈົ້າແວັກ ເຫັນມື້ອັນນັ້ນ ເຈົ້າແວັກມາງາມດີເນາະ. ອໍ ສີກໍດີງາມ. 7 ປີແລ້ວນະລົດນີ້. 7 ປີ. 7 ປີແລ້ວ. ແລ້ວກໍດຽວໄດ້ກໍຊິວ່າ ໂອ້ ສຸດຍອດເລີຍ ສຸດເລີຍບ້ານເຈົ້ານະ. ໄດ້ເຂົ້າໄປທາງໃນແລ້ວເບິ່ງບາດນີ້. ເຂົ້າໄປ ບໍ່ແມ່ນໄຟໄໝ້ໝໍ້ເຈົ້າແລ້ວຫວາ? ອໍ ຜ່ອນລົງ ຈະໝໍ້ຜ່ອນລົງບໍ່? ຜ່ອນແລ້ວ ຂ້ອຍບໍ່ໄດ້ມີຫຍັງນະ ຂ້ອຍແຫ້ງ ນ້ຳກໍຫຼາຍ. ກັບມາບ່ອນນັ້ນ ຂ້ອຍຟົດໜ້ອຍໆ ຕົ້ມມັນ ນີ້ຕົ້ມມັນອຸ້ມ ເຮັດປົ່ນປານະ. ປົ່ນປາ ປົ່ນປາເດ້. ລຸງລ້ຽງລາວມັກກິນອາຫານລາວ ອາຫານປົ່ນປານີ້ ເພິ່ນຟົດ ໄປຢູ່ອົດສະຕາລີ ປົ່ນປາເດ້ 50 ປີກໍຍັງບໍ່ມົມອາຫານລາວຄືເກົ່າ. ແນ່ນອນ ຂ່າເນາະ ຫຍັງເວລາໜຶ້ງມີແຕ່ກິນເນາະ ໝາກເຂືອກໍຊື້ມານີ້ ເພິ່ນເປັນຖົງໝາກເຂືອ ແລ້ວກໍແກງໜໍ່ໄມ້ ແລ້ວກໍໃສ່ອັນນ່າ ອັນນີ້ແກງໜໍ່ໄມ້ ແກງໜໍ່ໄມ້ນະ ນີ້ແກງໜໍ່ໄມ້ ຄືນີ້ແກງໜໍ່ໄມ້ໃສ່ຜັກຂາເດ້. ເຈົ້າແກງເອງຫວາ? ແກງເອງໝົດແຫຼະ. ໂອ້ ມີແຕ່ຂອງກິນແບບລາວໆ. ອັນນັ້ນບັກກ້ວຍນີ້ ບັກກ້ວຍກໍໜຶ້ງໄວ້ ບັກກ້ວຍໜຶ້ງ ບັກກ້ວຍໜຶ້ງແລ້ວເຮົາກິນ ມັນດີເດ້ບັກກ້ວຍ. ແລ້ວນີ້ ອັນນີ້ມັນຕົ້ນ ມັນຕົ້ນ ອັດສະວາ ຄົບໝົດ. ແລ້ວກໍບັກມ່ວງ ທີ່ວ່າ ມີຄົບໝົດນະ ໝູໃຫ້ບໍ່? ບໍ່ໄດ້ຊື້ເດ້. ບໍ່ໄດ້ຊື້ ບໍ່ໄດ້ຊື້. ອໍ ຊື້ມາໄວ້ ມັນຫຼາຍໂພດ. ໄຂ່ເປັດບໍ່ ໄຂ່ໄກ່? ໄຂ່ເປັດຕົວນີ້ນະ ຊື້ ແລ້ວເນາະ ຊື້ມາ. ໂອ້ ອັນນີ້ອາຫານແບບອົດສະຕາລີນີ້ ບັດເຕີບໍ່ ເຂົ້າຈີ່ນີ້ ເຂົ້າຈີ່ຂອງອົດສະຕາລີ. ໃນແບບນີ້ ເຂົາຊື້ນະ. ເວລາເຈົ້າໄປທ່ຽວອົດສະຕາລີ ເຈົ້າເອົາເຄື່ອງອົດສະຕາລີມາຢູ່ຫວາ? ເອົາມາແລ້ວບໍ່? ບັດເຕີ ບັດເຕນີ້ເອົາມາໝົດ. ເປັນຍົກເປັນຢາຄືເອົາມາບໍ່? ອາຫານເອົາມາ ອາຫານເປັນ ເຂົາເອີ້ນສະໝົກ ອັນຂາໝູນະ ເອົາມາ. ໂອ້ ເອົາມາບໍ່? ມາ. ເອົາ ກິນເບຍກັນບາດ. ເອົາ ກິນເບຍ ກິນເບຍ ເອົາ ກິນເບຍ ເບຍລາວເຮົານີ້ແຫຼະເນາະບາດນີ້. ເບຍລາວແຫຼະ. ເອົາ ອັນນີ້ ເອົາ ໄປ ຍິ້ມງາມເດີ ໜ້າດີ. ເອົາ ກິນ ກິນບໍ່? No no no. ເອົາ ບາດນີ້ຫຼັງຈາກເຮົາພາເພິ່ນ ຫຼັງຈາກເຮົາໄປເລາະເບິ່ງບ້ານເພິ່ນຮອບອ້ອມເນາະ ໄປທາງໃນເຮືອນ ແລ້ວໄປທາງນອກ ນ້ຳດື່ມມາໃຫ້ລາວໄປ ນ້ຳດື່ມເປັນຕຸກພຸ້ນນະ. ແລ້ວ ນ້ຳດື່ມ ບາດນີ້ເຮົາຊິມາ ຖາມເລັກໆນ້ອຍໆກ່ຽວກັບບັນດາຄອບຄົວເພິ່ນ ເພິ່ນກໍວ່າໂອເຄ ເພາະວ່າສາມາດຖາມໄດ້ທຸກສິ່ງທຸກຢ່າງ. ເພິ່ນກໍພາເລາະເບິ່ງຫຼາຍຢ່າງ ກໍໜ້າສົນໃຈນະ ເຮືອນຊານບ້ານຊ່ອງກໍງາມ ລົດລາງກໍມີສອງຄັນ ແລ້ວກໍເຮືອນຄອກເຮືອນຄົວໜຶ່ງກໍໜ້າສົນໃຈ ແບບສະອາດສະອ້ຽມ ເຄື່ອງເອົາມາກັບເຈົ້າຂອງເມືອງນອກ. ເອົາ ເຊຍ ເຊຍ. ເພິ່ນເປັນຄົນອັນນ່າ ລາວ ເກີດຢູ່ລາວ ແຕ່ວ່າເກີດຢູ່ບ້ານ ເກີດຢູ່ບ້ານນີ້ແຫຼະ ບ້ານຫົວນາຊອນ ເມືອງນາຊາຍທອງ ແຂວງວຽງຈັນ ເກີດຢູ່ນີ້ ໃຫຍ່ຢູ່ນີ້ ແລ້ວໄປຢູ່ອົດສະຕາລີ 50 ປີແມ່ນບໍ່? 50 ປີ ແລ້ວບັດນີ້ ປີ 80 ໄປປີ 80 ແລ້ວຈຶ່ງກັບມາລາວ. ບັດນີ້ 7 ປີລະ ທີ່ຖາມວ່າ ເປັນຈັ່ງໃດຈັ່ງໄປຢູ່ພຸ້ນ 50 ປີ ຈົ່ງຄິດຢາກມາ ບ້ານເກີດເມືອງນອນເຮົາເດ້ ເພາະວ່າເຮົາເຄີຍຢູ່ກິນມາແຕ່ນ້ອຍມາ ແລ້ວເຮົາກໍອອກເບ້ຍບຳນານ ແລ້ວເຮົາກໍໄປຢູ່ຕ່າງປະເທດ ມັນກໍນັ່ງໂກໂຊ້ຢູ່ ເຮົາກໍຕ້ອງຢາກມາບ້ານເຮົາຊີ້ນະ. ມັກໃຜມັກມັນເນາະ ລາງຄົນຫັ້ນນະ. ແລ້ວກໍເລີຍມາຢູ່ບ້ານເຮົາ ມາກໍມາເຫັນກໍໄດ້ລູກໄດ້ເມຍໄດ້ຫຍັງ ກໍໄປບໍ່ໄດ້ ແລ້ວກໍຢູ່ພຸ້ນແຫຼະ ກໍຊິວ່າຊີ້ນະ. ມາເຫັນວ່າ ພໍຊິເບິ່ງມັນແຍງເຮົາຫຍັງອະນາຄົດທາງໜ້າ ກໍເລີຍມາກໍໄດ້ລູກ ແລ້ວກໍຢູ່ຈັ່ງຊີ້ແຫຼະ ເຫັນໄດ໋ ເຖົ້າແລ້ວເດ້. ໝາຍຄວາມວ່າເອົາກັບອັນນ່າ ຊື່ເພິ່ນວ່າລຸງລ້ຽງເນາະ ຫຼືວ່າ ນີ້ ບັດນີ້ຢາກນຳຕົວວ່າເມຍເພິ່ນຊື່ຫຍັງ? ຊື່ສຸກ ສຸກ ທອງ ແພງມາວົງ. ອາຍຸເທົ່າໃດ? 38 ລະ. 38 ແລ້ວອັນນີ້ລູກສາວເນາະ. ໂດຍ ລູກສາວ ອັນນີ້ກໍລູກສາວ ນັ່ງ ເກມນັ່ງນີ້. ປີບໍ່? ຈັກປີ? ລູກນັ່ງຂ້າງນີ້. ອັນນີ້ໄດ້ 2 ປີ. 2 ປີ. ນັ່ງ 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 ນັ່ງ. ຜູ້ນີ້ໄດ້ 2 2 ປີ. ອັນນີ້ລູກຜົວເກົ່າ. ອັນນີ້ລູກຜົວເກົ່າ. ໂດຍ ໜ້າຕາງາມ. ມີສາມ ອັນນີ້ກໍລູກຜົວເກົ່າ. ພໍຫຼານ ອັນນີ້ຫຼານ ຫຼານ. ລູກຜົວເກົ່າ. ນີ້ລະຫຼານ. ກໍຊັ້ນແຫຼະ ກໍດີ ລູກເຈົ້າຂອງແຫຼະ ກໍດີ. ຈັ່ງໃດກໍລູກເຈົ້າຫັ້ນແຫຼະ ເພາະວ່າຢູ່ນຳກັນ. ເຈົ້າຂອງເບິ່ງເບິດ ເຈົ້າຂອງເບິ່ງເບິດ. ບັດນີ້ຂໍຖາມ ຊ້ຳກັບລູກນະ ບໍ່ໄດ້ເວົ້າເປັນລູກນະ ເບິ່ງເບິດ. ເຈົ້າແຕ່ງງານນີ້ຢູ່ລາວເຮົາ ແລ້ວບັດນີ້ເຈົ້າເອົາລາວເປັນສັນຊາດອົດສະຕາລີໄດ້ຢູ່ບໍ່? ໄດ້ເນາະລູກ ລາວໄດ້ແລ້ວບັດນີ້ນະ. ບໍ່ ບໍ່ໄດ້ ແຕ່ວ່າລູກໄດ້ສັນຊາດແລ້ວໄປນຳລູກໄດ້ ໂອໂຕເມຕິກເລີຍ. ໂອໂຕເມຕິກເລີຍ. ຄືອັນນີ້ສັນຊາດຮຽບຮ້ອຍເນາະ. ອັນນີ້ກໍສັນຊາດ. ບໍ່ ບໍ່ໄດ້ ບໍ່ໄດ້. ອັນນີ້ກໍໄປໄດ້ ໄປນຳໄດ້. ໂອ້ ແຕ່ໄປໄດ້ ມື້ທີ່ໄປກໍໄປນຳກັນເບິດເລີຍ. ໂອ້ ໄປຢາມໄດ້ນະ. ໄປຢາມໄດ້. ໂອ້ ຕາພໍດີ ອົດສະຕາລີເປັນອັນນັ້ນ. ຜູ້ນີ້ຢາກຢູ່ເລີຍກໍໄດ້ກັບລູກນີ້ ລາງທີກໍຢູ່ເລີຍກໍໄດ້. ໂອ້ ເພາະເອົາລູກນີ້ໄປເຂົ້າໂຮງຮຽນ ມັນມີສິດຢູ່ເລີຍ. ນີ້ລູກນີ້ເຂົ້າໂຮງຮຽນເດ້ ເຂົ້າເປັນ ເຮົາຕ້ອງເບິ່ງເດ້ ແມ່ນະເຂົາໃຫ້. ອັນນີ້ເປັນໂອໂຕເມຕິກໄປເລີຍ. ໂອໂຕເມຕິກເລີຍ. ໂອ້ ແມ່ກໍໂອໂຕເມຕິກໄປໃນຕົວນະ ໄປໃນຕົວເລີຍ. ແລ້ວບໍ່ໄດ້ເຮັດໜັງສືຫຍັງ? ບໍ່ ເຮັດໝົດແລ້ວ. ໂອ້ ກໍໄດ້ເຮັດເກີນ ແລ້ວ. ໂອ້ ແຕ່ງງານມີຫຍັງຮຽບຮ້ອຍຖືກຕ້ອງໝົດແລ້ວ ເຊັນບໍ່ໄດ້ ເຊັນບໍ່ຂຶ້ນຍົນວັດໄຕໄດ້. ເຮັດຮຽບຮ້ອຍໝົດ. ໄປແຕ່ງງານແບບ ໂອ້ ສະຖານທູດອົດສະຕາລີກໍອະນຸມັດ ກັບເວີເມັນອົດສະຕາລີກໍອະນຸມັດ ມີໜັງສືຈາກອົດສະຕາລີໝົດ. Department Immigration ວ່າໄດ້ມາ ເຂົາເຮັດໃຫ້ໄດ້. ວາງແຜນມາດົນປານໃດ ຈຶ່ງມາເຖິງໄດ້ເຮືອນຫຼັງບັກໃຫຍ່ ແລ້ວກໍລົດສອງຄັນ ແລ້ວກໍ ປະມານບ້ານຊ່ອງປູກ ປະມານ 5-6 ປີນີ້ແຫຼະ. 6 ປີ 6 ປີ ເລີ່ມໝົດນີ້ແຫຼະ. ຕະກີ້ກໍບໍ່ມີຫຍັງດອກ ຊື້ມາແລ້ວກໍ ເອົາເງິນ ມາຢູ່ ຕະກີ້ກໍຊື້ດິນນີ້ກໍມີແຕ່ແສນບາດ ຕະກີ້ ແລ້ວກໍມາຊື້ຕົວນີ້ອີກ ແລ້ວກໍມາເຮັດເຮືອນນະ ເຮືອນນ້ອຍແລ້ວ ແຕ່ວ່າເຮົາກໍພໍຢູ່ວ່າຊັ້ນໄປ. ຄັນຊິເວົ້າກໍອາຍຸເຈົ້າກໍເທົ່າໃດເບິ່ນ? 80 ແລ້ວ. 80 ແລ້ວ. ຄັນຊິເວົ້າແລ້ວກໍເຈົ້າກໍມີຄອບຄົວມາແຕ່ກ່ອນ ກໍຊິມີນາງນີ້ເນາະ. ຄອບຄົວຢູ່ ແມ່ນລະ ມັນບໍ່ເວີກເອົາ ຫຼືບໍ່ເຂົ້າກັນ ແລ້ວກໍຈຳເປັນເນາະ ອັນນີ້ເນາະ. ແມ່ນລະ ເພາະວ່າຄືສົມມຸດວ່ານາງອັນນີ້ຈະເປັນລູກເຈົ້າແທ້ ສົມມຸດວ່າຊັບສິນ ຊັບສົມບັດທຸກສິ່ງທຸກຢ່າງທີ່ວ່າສ້າງກັນມາເພິ່ນນີ້ເນາະ ເມຍເຈົ້ານີ້ກໍເປັນຂອງຜູ້ນີ້ແມ່ນບໍ່ເນາະ? ແມ່ນລະ ແມ່ນລະ ເປັນຂອງລາວ ຢູ່ນີ້ກໍເປັນຢ່າງກໍເປັນຂອງຜູ້ນີ້. ຍິ້ມດີແດ່ນະ. ມີລົດມີລາງມີເຮືອນມາສ້າງກໍຂອງເພິ່ນເລີຍ ມອບໃຫ້ຜູ້ນີ້ ເພາະວ່າຊີວິດເຮົາກໍ ມອບໝົດເລີຍ. ເຮົາເຖົ້າແລ້ວນີ້ ພູມໃຈເດ້ເນາະ ພູມໃຈນຳກັນ ພູມໃຈ ດີກັບເພິ່ນເລີຍ. ເຮັດບໍ່ໄດ້ ເຮັດໃຫ້ແຕ່ 6 7 8 ເດືອນພຸ້ນນະ ເຮັດສັນຊາດໄດ້ກໍໄດ້ນະ. ຄິດວ່າມີຫຍັງຕ້ອງໝົດບຸນໄປແລ້ວ ມັນບໍ່ໃຫ້ມັນຕົກສໍ້ນະ. ຄືສົມມຸດວ່າເຈົ້າຢູ່ອົດສະຕາລີນີ້ມາລາວເຮົານີ້ ເຂົາເຈົ້າໃຫ້ຢູ່ດົນປານໃດ? ຕະຫຼອດຊີວິດເລີຍນະ ເພາະເຮົາເສຍແທັກກັບລັດຖະບານເດ້. ບໍ່ ແລ້ວບັດນີ້ອັນວີຊານະ ໃຫ້ ວີຊາຢູ່ລາວນີ້ຫວາ? 3 ເດືອນບໍ່? 3 ເດືອນ. 3 ເດືອນໄປຕໍ່ ຕໍ່ເລື້ອຍໆແຫຼະ ຕໍ່ເຖິງສີ່ເທື່ອແລ້ວຈຶ່ງອອກນອກປະເທດ ແລ້ວກໍກັບມາ ແລ້ວກໍ ແລ້ວຣີສະຕາດໃໝ່ ເລີ່ມຕົ້ນໃໝ່. ແມ່ນລະ ໂອ້ ກໍແບບດຽວກັບກັນນະ ອາເມລິກາ ອາເມລິກາຄືກັນ. ທີ່ຜ່ານມາຂ້ອຍໄປເຮັດວິດີໂອ ເຮັດກ່ຽວກັບຄົນລາວມາຈາກອາເມລິກາ ບັດນີ້ຄົນຢູ່ລາວຢູ່ອົດສະຕາລີຄັ້ງແລກເລີຍວ່າ ພວກ ແບບນັ້ນ ແບບນັ້ນ ແບບດຽວກັນເນາະ. ແຕ່ວ່າຈັ່ງຊີ້ທ່ຽວໄປອົດສະຕາລີ ທ່ຽວໄປຫຼິ້ນໄປຫຍັງ? ອ້າວ ກໍເຮົາກໍມາໄດ້ 3 ເດືອນນີ້ເນາະ. ແລ້ວຊິ ລູກເຕົ້າເພິ່ນຢາກໄປ ປີໜ້າຊິພາໄປ. ເອົາລູກເອົາເຕົ້າໄປຢາມ ໄປຢາມບັດນີ້ ປີໜ້າ ຢາກໄປ ໄປດົນບໍ່ລະ? ໄປຈັກສອງ 3 4 ເດືອນນີ້ແຫຼະ. ໄປພຸ້ນກໍມີເຮືອນມີຊານອີກ. ກໍມີ ມີລົດມີລາງຄືເກົ່າ. ແມ່ນແຫຼະ ໄປກໍລົງຍົນ ໄປກໍຂີ່ລົດໄປເລີຍ. ໂອ້ ກໍມີໂອກາດເນາະ ທີ່ວ່າເຮົາ ເພາະເຮົາສ້າງພື້ນຖານໄວ້ເດ້ ເຮົາຕ້ອງວາງພື້ນແຜນໄວ້ເດ້. ບໍ່ວ່າແລ້ວເນາະ ກ່ອນເຮົາຊິມານີ້ກໍຕ້ອງແມ່ນວາງແຜນຢ່າງຕາຍ. ໂອ້ ບໍ່ງ່າຍ າຍ ໃຊ້ເວລາວາງແຜນ ບໍ່ມີເງິນບໍ່ໄດ້. ບໍ່ມີເງິນ ທຸກຢ່າງ ທຸກ ເຮັດຫຍັງທຸກຢ່າງຕ້ອງໄດ້ປະກອບ ໃຊ້ເງິນໃຊ້ຄຳ ແບບນັ້ນລະ. ດີໃຈ ແຕ່ວ່າເຮົາກະສຸຂະພາບກໍໂອເຄ ເປັນຫຍັງກໍເປັນຫຼັກ. ບັດນີ້ເມຍບໍ່ໄດ້ເຮັດລາຍການຫຍັງຢູ່ລາວ? ບໍ່ ບໍ່ເຮັດ. ແລ້ວບັດນີ້ເຈົ້າມາຢູ່ນີ້ ເຈົ້າມີທຸລະກິດຫຍັງເຮັດບໍ່? ຢູ່ທຳມະດາ ມີ ທຳມະດາ ທຳມະດາ. ບໍ່ມີຫຍັງອີກຕໍ່ໄປ. ກິນແຕ່ເງິນ ກິນແຕ່ເງິນ ເງິນເຖົ້າແລ້ວແຫຼະ. ລາວມີເງິນເພັນຊັນກັບເງິນອັນນ່າ ອັນຣີທາຍເມັນບໍ່ ຫຼືວ່າໃດ? ບໍ່ ເພັນຊັນອັນດຽວ. ເພັນຊັນອັນດຽວ ບໍ່ ເງິນບຳນານຊັ້ນນະ? ກໍບຳນານແຫຼະ ກໍເພັນຊັນ. ໂອ້ ອັນດຽວກັນ. ອັນດຽວກັນ ອັນດຽວນີ້ ເງິນບຳນານນັ້ນແຫຼະ. ໃຊ້ເງິນຕົວນັ້ນ ທຸກເດືອນ ທຸກເດືອນ ທຸກເດືອນ. ບໍ່ ທຸກ 2 ທິດ ອົດສະຕາລີຈ່າຍທຸກວິກ. ໂອ້ 2 ທິດ ອົດສະຕາລີຈ່າຍ. 2 ທິດ. ໂອ້ ບໍ່ຄືອາເມລິກາ ອາເມລິກາຈ່າຍເດືອນໜຶ່ງເທື່ອໜຶ່ງ. ບໍ່ ມີ 2 ທິດ. ເດືອນໜຶ່ງຈະໄດ້ເງິນ. ມີ 2 ທິດ. ໂອ້ ເຂົ້າທະນາຄານໄປເລີຍ. ເຂົາຕີເຂົ້າ ATM ເຮົາແຫຼະ. ໂອ້ ເຮົາຈະໄປເອົາຢູ່ໃສກໍໄດ້ ຢູ່ອາເມລິກາໃສ ໄປບີບເອົາເລີຍ. ທຸກວິກແລ້ວໄປເອົາ. ບັດນີ້ຄັນສົມມຸດວ່າເຮົາມີພີ່ມີນ້ອງ ຫຼືວ່າໝູ່ຄູ່ຢູ່ຕ່າງປະເທດ ຢູ່ອົດສະຕຣາລີນີ້ ຄັນເຂົາຢາກມາ ເຂົາຊິເຮັດແນວໃດ? ເຂົາຊິເລີ່ມຕົ້ນແນວໃດ? ຢາກມາຢູ່ແບບໃດ? ຕ້ອງມີພື້ນຖານ ມີເຮືອນມີຊານ. ໂອ້ ຍາກເດ້ ເຂົາຊິວ່າບໍ່ແມ່ນ. ເຈົ້າຕ້ອງມີເງິນມາ ແລ້ວເຈົ້າຊິເຮັດວິທີໃດ? ເຈົ້າຊິມາເປັນຄອບຄົວຈາກຄົນລາວນີ້ ກໍຕ້ອງມີພື້ນຖານວ່າເຈົ້າຊິເຮັດຫຍັງ. ແບບອອກກັນງ່າຍ ແບບວ່າເຈົ້າຕ້ອງມີເງິນມາຊື້ດິນໄວ້ ແລ້ວກໍປຸກບ້ານປຸກເຮືອນໃຫ້ແຟນເຈົ້າ ເມຍເຈົ້າຫັ້ນແຫຼະ ກ່ອນຊິໄດ້. ຖ້າເຈົ້າບໍ່ມີນັ້ນກໍມາບໍ່ໄດ້ລະ. ເພາະວ່າມັນຕ້ອງໃຊ້ ໃຊ້ເງິນໃຊ່ໄໝ? ໃຊ້ເງິນເນາະ. ຕ້ອງວາງແຜນໄວ້ ຫຼືວ່າມາແລ້ວມາ ຄັນວ່າເປັນພໍ່ຮ້າງບໍ ແມ່ໝ້າຍບໍ ຫຍັງກໍຕ້ອງມາຊອກພີ້ກໍໄດ້ ໄດ້ຫາກໄດ້ ແຕ່ວ່າຕ້ອງມີ ແຕ່ວ່າມີເງິນ ແລ້ວກໍມີອັນໃດ time table ຕົວເອງວ່າເຈົ້າຊິເຮັດແນວໃດກັບຊີວິດເຈົ້າ. ຈັກໜ້ອຍລາງຄົນ ຫຼາຍຄົນເອົາເມຍສາວນ້ອຍແລ້ວເຂົາກໍຕົ້ມ. ອັນນີ້ກໍສາວນ້ອຍ ອາເມລິກາກໍຫຼາຍຄົນ ບໍ່ ສາວນ້ອຍ ແຕ່ວ່າເຂົາກໍ ແຕ່ລາວມີລູກ ເຈົ້າກໍມີລູກກັບເພິ່ນ. ບໍ່ແມ່ນ ບໍ່ແມ່ນລູກ ເຮົາຕ້ອງເບິ່ງປະຫວັດເຂົາເດ້ ເລື່ອງເມຍ. ໂອ້ ເຮົາຕ້ອງສືບ ສືບວ່າ ເຂົານີ້ເປັນຄົນແນວໃດ ເຮັດແນວໃດ ເຂົາໄປຫຼິ້ນໄພ້ກິນເຫຼົ້າບໍ່ ແນວໃດ ເຮົາກໍບໍ່ເຮັດໄດ້. ສ່ວນຫຼາຍເຂົາຊິເນັ້ນໜັກວ່າ ມັນມີຫຼາຍເດ້ ຢູ່ອາເມລິກາຖືກຕົ້ມຫຼາຍ. ອ້າຍເຖົ້າຈັ່ງນັ້ນ ປ້າຫົວ ສ່ວນຫຼາຍເຂົາເວົ້ານະ ແຕ່ມັນບໍ່ເປັນ 100 ເປີເຊັນເນາະ. ອັນນັ້ນມັນບໍ່ເຖິງແບບນັ້ນນະ. ແມ່ນ ຊີວິດເຮົາກໍເວົ້າບໍ່ໄດ້ວ່າເຈົ້າດີບໍ່ ເຮົາກໍເວົ້າລົມກັນແບບຕົງໆໄປ. ວ່າຊອກຄົນທີ່ວ່າຈິງໃຈ ຈິງໃຈ ທີ່ວ່າຮັກແທ້ດ້ວຍຄວາມຈິງໃຈ. ບັດເລື່ອງຊີວິດຂອງເຮົານີ້ ໝາຍຄວາມວ່າໝົດຊີວິດຂອງເຮົາແລ້ວ ເລື່ອງເຮົາບໍ່ສົນ ເພາະເຮົາໝົດຂອງເຮົາແລ້ວ. ອ້າວ ທຳມະດາເລີຍ. ເລີ່ມຕົ້ນເຮົາຕ້ອງເອົາຕອນເຮົາຊິມີຊີວິດກ່ອນ. ແມ່ນ ຄວາມສະໜຸກ ຄວາມສະບາຍຂອງເຮົາ. ເຮັດກິນບໍ່ໄດ້. ເທົ່ານັ້ນແຫຼະ. ບັດນີ້ເຈົ້າຊິເວົ້າຫຍັງເພີ່ມເຕີມອີກເລັກໆນ້ອຍໆ ສົມມຸດວ່າອັນ ກໍດີແລ້ວ ນ້ອງນຸ່ງມາຈາກອາເມລິກາມາຢາມ ແລ້ວກໍມາທັກທາຍກັນ ແລ້ວກໍໃຫ້ຄວາມອົບອຸ່ນເລື່ອງການສະແດງວ່າ ນັ້ນເປັນນິວສາລີ ເປັນອາເມລິກາ. ອ້າຍກໍໄດ້ໄປອາເມລິກາກໍເດືອນໜຶ່ງພຸ້ນເດ້ ຢູ່ອໍຣິກອນກໍໄປໝົດ ຢູ່ອາເມລິກາກໍມາເບິ່ງການດຳລົງຊີວິດກໍຄືກັບອົດສະຕາລີຫັ້ນແຫຼະ ແຕ່ວ່າມັນຈະໜາວໜ້ອຍໜຶ່ງຢູ່ອາເມລິການະ ເພາະມັນຢູ່ດິນການາດານະ. ອໍຣິກອນນີ້ ໂອ້ ໜາວເດ້ ໃສ່ມັງໂຕ້ ໃສ່ມັງໂຕ້ໄປຕຶກເບັນນີ້ ໂທ້ ມັນຕັ້ງລັດໜາວຢູ່ແລ້ວ. ໄປຢູ່ໄດ້ ໄປໝົດແລ້ວ ກໍບໍ່ໃຫ້ຕົວະດອກ ແຕ່ວ່າບໍ່ຕິຫຍັງ ອາເມລິກາມັນບິນໄກໂພດ. ໄກ 18 ຊົ່ວໂມງຈາກນິວເຊົາເວວ ວ່າອົດສະຕາລີໄປອາເມລິກາ. ຢູ່ນິວເຊົາເວວຫວາ? ຊິດນີ. 18 ຊົ່ວໂມງໄປລົງເກົາຫຼີໃຕ້ ແລ້ວກໍໄປລົງການາດາ ແລ້ວກໍເຂົ້າໄປອາເມລິກາກໍບຶດດຽວນີ້ເດ້. ເຂົ້າໄປເຊັ່ນນະ ມັນກໍດີແລ້ວ. ເຮົານີ້ກໍ ນ້ອງຊາຍນີ້ກໍຢູ່ອາເມລິກາເນາະ ອ້າຍກໍມາຢູ່ອົດສະຕາລີ ກໍມາຢູ່ບ້ານຢູ່ເມືອງລາວນຳກັນນີ້ກໍ ຖືວ່າເຮົາມັກ ເອົາຊິໄປມັກ ເຮົາລະມັກແບບວ່າຢາກໄປບ້ານໃຕ້ບ້ານເໜືອ ຫຼືວ່າຢາກໄປຫາໝໍກໍມັນງ່າຍເດ້ ຕ່າງກັນເດ້ ອາເມລິກາກັບອົດສະຕາລີ ດິບເຟຣນເດ້. ປະເທດລາວນີ້ກຳລັງພັດທະນາ. ແລ້ວແບບນັ້ນ ແປວ່າຊິ ຄົນນ້ອຍ. ແມ່ນແຫຼະ ເພາະວ່າຄືເຈົ້າເວົ້າທີ່ຜ່ານມາແລ້ວ ຄົນທີ່ວ່າອັນນ່າ ບຳນານແລ້ວ ເຮົາກໍມີເງິນກິນທຸກເດືອນ. ກິນແລ້ວ ລັດຖະບານອົດສະຕາລີລ້ຽງເຮົາຈົນຕາຍພຸ້ນ. ສ່ຳເງິນຊິກິນເຮົານີ້ ມັນກໍ ຄັນເຮົາກິນແບບປະຢັດ ປະຢັດນີ້ກໍບໍ່ເບິດເດ້ເນາະ. ອາເມລິກາ ຊິວ່າເຮືອນນີ້ສ້າງນີ້ປະມານແບບວ່າ ປະມານ ເອົາ 50 ພັນໂດລານະ. 50 ພັນໂດລາ. ທັງລົດທັງຫຍັງກໍປະມານແສນປາຍ. ແສນປາຍ. ແສນປາຍ. ທີແລກເຈົ້າກໍຕ້ອງມີເງິນໃນກ້ອນໜຶ່ງມາ. ທຳມະດາແຫຼະ. ມາບຸກເບີກສາກ່ອນ ເພາະມັນໄດ້ມີບ່ອນຢູ່ສາກ່ອນ. ທຳມະດາຊິ ພື້ນຖານເດ້. ພື້ນຖານສາກ່ອນ. ແມ່ນລະ. ກໍອັນນ່າ ເມຍເດ້ ເພິ່ນບໍ່ມີຫຍັງເວົ້າຫຍັງຫວາ? ເວົ້າຫຍັງເນາະ. ແຕ່ວ່າ ຈັກຊິເວົ້າຫຍັງລະ. ເຈົ້າ ແປວ່າກະຈັ່ງໃດກະຮັກແພງກັນ. ແມ່ວ່າ ມາເຫັນເພິ່ນ ເພິ່ນເບິ່ງແຍງກະເວົ້າໄປເລັກໆນ້ອຍໆນະ. ກໍແມ່ນຫັ້ນແຫຼະ. ເຂົາຊິເປັນຫຍັງ? ຮັກແພງ ເພາະວ່າ ໄດ້ລູກເດ້ ເພິ່ນວ່າເພິ່ນເຖົ້າແລ້ວຊິ. ແຕ່ກີ້ກໍທຸກຍາກຢູ່. ແຕ່ກີ້ທຸກຍາກຫວາ? ທຸກອີ່ຫຼີ. ໂອ້ ທຸກຍາກ ດຽວນີ້ໄຄໄດ້ແລ້ວເນາະ. ແມ່ນ ແລ້ວກະຕອນນີ້ກໍເປັນແມ່ຮ້າງມາຢູ່ນຳນ້ອງສາວ ແລ້ວກໍມາເຈີກັນກັບເພິ່ນນີ້ ແລ້ວເພິ່ນກໍເລີ່ມໃຫ້ເງິນເທື່ອນ້ອຍ ແຕ່ກີ້ເພິ່ນກໍບໍ່ໄດ້ໃຫ້ຫຼາຍດອກ. ໂອ້ ເພິ່ນບໍ່ໝັ້ນໃຈ. ນັ້ນແຫຼະ ໃຫ້ເທື່ອນ້ອຍ. ບໍ່ໝັ້ນໃຈ. ແລ້ວຂ້ອຍກໍຖອນເອົາ ເຮັດເອົາ ເຮືອນຂ້ອຍກໍກໍ່ໄດ້ນີ້ ກໍ່ເອງ. ນີ້ໃດ ກໍ່ ເຈົ້າເຮັດເອງຫວາ? ເອີ ເຮັດ. ລາວນີ້ເປັນຄົນເຮັດເອງຫວາ? ຂັ້ນຕ່ຳຂ້ອຍກໍເຮັດ ເຮັດເອງບັດນະ. ຕົວສູງລະໄດ້. ເຈົ້າສົ່ງເງິນມາໃຫ້ລາວກ່ອນ ແຕ່ອົດສະຕາລີ ແລ້ວບັດນີ້ລາວ ມາເຮັດເອງ ເລີ່ມເຮັດນະພີ່. ຂ້ອຍກັບນ້ອງສາວກໍ່ຝາຊາວ ເຂົາເຮັດເອງເດ້. ແມ່ນ. ອ້າວ ແມ່ນບໍ່ໄດ້ມີໃຜເດ້. ເກັ່ງຕົວະ. ໂອ້ຍ ບໍ່ເອົາ. ອັນນີ້ໝາຍຄວາມວ່າລາວຈິງໃຈອີ່ຫຼີ ຄວາມຄິດຈາກມາແຕ່ບົນ. ເພາະວ່າລາວໃຫ້ເຮົາບໍ່ພໍຈ້າງເດ້. ໃຫ້ເຮົາ ລາວເຮັດເຮົາເງິນໜ້ອຍເດ້ ລາຄາສ້າງເຮົາບໍ່ພໍ ແລ້ວເຮົາກໍເລີ່ມເຮັດເອງ ຕົວໃດເຮົາເຮັດໄດ້ເຮົາກໍເຮັດເອົາ. ກໍນີ້ແຫຼະ ຈົນຊີວິດນະ ຫຼາຍອັນເຮັດເອົານະ ເພາະວ່າຄືເອົາດິນເຂົ້າເຮົາກໍສ່ວນເອງ ບໍ່ໄດ້ຈ້າງໃຜເລີຍ. ໂອ້ ເຫັນບໍ່ເລີຍ. ໂອ້ ຄືຕອນນີ້ ເອົາ ກໍຄິດວ່າຂັບລົດອີແຕນນີ້ໄປຮອດວັງວຽງນະ ໃຜຊິຂັບໄດ້? ດຽວນີ້ວ່າໄງ ຈ້າງແລ້ວ ເພາະວ່າບໍ່ມີເວລາ ໜຶ່ງກໍ ແມ່ນ ເອົາ ດຽວນີ້ເຮົາກໍພໍມີ ໄດ້ຈ້າງເອົາ ຂະໜາດໄດ້ໜັກໜາ. ແຕ່ກີ້ເຮົາກໍບໍ່ມີແດ່ເນາະ ກໍຈຳເປັນໄດ້ເຮັດ. ໄດ້ເຮັດເອົາ. ກໍສະແດງວ່າຊີວິດເຈົ້າກໍສູ້ທົນຢ່າງແຮງ ຄອບຄົວທີ່ວ່າທຸກຍາກເນາະ ແລ້ວມາພໍ້ກັບບັນດາລຸງລ້ຽງນີ້ ລຸງລ້ຽງກໍລາວກໍເປັນ ອັນນັ້ນ ຄັນວ່າບໍ່ຄົບກັບລາວ ຂ້ອຍກໍບໍ່ຮູ້ວ່າຂ້ອຍຊິມີຮອດມື້ນີ້ບໍ່ຫັ້ນນະ ເພາະວ່າຕອນນັ້ນເຮົາບໍ່ມີດິນຢູ່. ເຂົ້າໃຈ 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 ສະແດງວ່າບຸນວາສະໜາເນາະ ມັນນຳພາມາໃສ່ກັນໃນລຸງລ້ຽງແມ່ນບໍ່? ແມ່ນ. ມັນເປັນ ເປັນແຕ່ບຸນມາຮູ້ຈັກ ເຖິງວ່າລາວຊິຜູ້ເຖົ້າກໍຢ່າ ແຕ່ວ່າລາວກໍຈິງໃຈກັບເຈົ້າ ເຈົ້າກໍຕ້ອງຈິງໃຈກັບລາວ ຈົນວ່າໄດ້ລູກໄດ້ເຕົ້ານຳກັນ ເພາະວ່າເຖິງຈະໄດ້ກໍເປັນຄອບເປັນຄົວ ຂີດເສັ້ນມາແນວນັ້ນ ລຸງລ້ຽງ ເພາະວ່າ ບຸນໃຜບຸນມັນ ບຸນໃຜບຸນ ເພາະວ່າເຈົ້າກໍພູມໃຈທີ່ມີລູກສາວນ້ອຍຄົນນີ້ ສິ່ງທຸກຢ່າງເຈົ້າກໍໃຫ້ລູກເຈົ້າ. ຕາຍເລີຍ. ເອົາ ສຳລັບ ແມ່ນ ຂອບໃຈຫຼາຍ ສຳລັບວິດີໂອຕົວນີ້ເຮົາກໍສຸດເທົ່ານັ້ນ ເພາະວ່າເຮົາມາຢາມເພິ່ນກໍຢາກຮູ້ຈັກວ່າເພິ່ນນັ້ນນະເປັນຄົນສັນຊາດອົດສະຕາລີ ແລ້ວມາຢູ່ລາວ ເຮົາຈະ ຄັ້ງແລກເຮົາສົນໃຈກໍມາເບິ່ງບ້ານເບິ່ງຊ່ອງເພິ່ນ ເພາະວ່າ ໂອ້ ກໍພໍຢູ່ພໍກິນ ກໍຄອບຄົວເພິ່ນກໍສະດວກ ອຸດົມສົມບູນແລ້ວ ອຸດົມສົມບູນເນາະ ມີລູກນຳກັນຜູ້ໜຶ່ງ. ເຮົາກໍແບບວ່າບໍ່ມີໜີ້ມີສິນແລ້ວເນາະ ເຮົາກໍພໍຢູ່ພໍກິນແລ້ວ ກໍເປັນຕາບຸນລະເດ້. ເອົາ ສະນັ້ນລະ ຂອບໃຈເດີທີ່ວ່າໝູ່ຄູ່ທີ່ຕິດຕາມ. ເອົາ ຍົກນີ້ມັນນອນນະ ເອົາ ມັນພໍ ເຊຍ. ເອົາ ອີຫຼ້າເບິ່ງກ້ອງກ່ອນລູກ ອີຫຼ້າບາຍບາຍ ບາຍບາຍ ອີຫຼ້າບາຍບາຍ ບາຍກ້ອງເພິ່ນເດີ. ທຸລູກ ທຸ ທຸ ທຸໄວ້ ທຸ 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 ໂອເຄ ກູດເດີ ກູດ ທຸໄວ້ ທຸ ງາມເດ້ ທຸ ນີ້ ໂອ້ ກູດເດີ.